ຕອນນີ້ນີ້ຈະມາເຮັດຄລິບທີສອງຂອງການໃຊ້ກ່ຽວກັບແອັບໂຕນີ້ນີ້. ຄລິບທີ່ແລ້ວນັ້ນຈະເວົ້າໄປແລ້ວ ມີຫຼາຍຄົນຄອມເມັນມາວ່າ ບໍ່ເຂົ້າໃຈດີໃນການຊື້ຂາຍໂຕນີ້ເທື່ອ. ທີ່ຈິງໃນການຊື້ຂາຍຢູ່ນີ້ແມ່ນ ຖ້າວ່າຜູ້ໃດເຮັດ ຄືເທຣດ Forex ຫຼືວ່າເທຣດຢູ່ໃນໜ້າຂອງອັນຄຣິບໂຕມາກ່ອນຫັ້ນນະ ພວກອັນການຊື້ຂາຍຕ່າງໆຫັ້ນນະ ແມ່ນໜ້າເປັນແບບຊີ້ນີ້ກະຄົງຈະຮູ້ໄດ້ແຫຼະ. ແຕ່ຖ້າວ່າຍັງບໍ່ຮູ້ແມ່ນ ອັນນີ້ຈະອະທິບາຍຄືນໃຫ້ໜ້ອຍໜຶ່ງ ເປັນຄລິບທີສອງເນາະ. ຄລິບທີສອງ ຄລິບນີ້ນີ້ເຮົາກະມາເລີ່ມຕົ້ນຈາກໂຕບັນຊີຝາກຖອນຄືເກົ່າ ໃນໜ້າຝາກຖອນຄືເກົ່າ. ໜ້າຝາກຖອນຕອນນີ້ເຮົາ ຖ້າວ່າເຮົາມີເງິນກີບນະ ເຮົາຢາກໂອນໄປຫາອັນຕົວນີ້ເນາະ ໜ້າແອັບນີ້ນີ້ ເຮົາກະປ້ອນໂຄດຕົວເລກເຂົ້າໄປກ່ອນເນາະ. ຕົວຢ່າງວ່າ 1000 ກີບ. ຕອນນີ້ນີ້ຈະເຮັດຄລິບແທ້ໆໃຫ້ຟັງ ໃຫ້ເບິ່ງເລີຍເນາະ. ຕອນນີ້ຢູ່ເທິງ